ສະບາຍດີ, ໃນຄລິບນີ້ຈະມາແນະນຳຕຳແໜ່ງເອສ ລົງທຶນຢູ່ທີ່ 250,000 ກີບ. ເງິນ 250,000 ກີບ ເຮັດແນວໃດມັນຈຶ່ງຈະເກີດລາຍໄດ້ແບບມະຫາສານ? ມີເງິນ 250,000 ກີບ ສ້າງລາຍໄດ້ 100 ລ້ານກີບພາຍໃນ3 ເດືອນ ມັນເຮັດແນວໃດຈຶ່ງຈະໄດ້? ມາເບິ່ງນຳກັນເລີຍ. ການເລີ່ມຕົ້ນທຸລະກິດຕຳແໜ່ງເອສ ຄືຕຳແໜ່ງຊິນເວີເນາະ, ຊິນເວີຄືເອສ 250,000 ກີບ. ສິ່ງທີ່ເຮົາຈະໄດ້ ມູນຄ່າໂທຄືນທັນທີນີ້ 50,000 ກີບ, ເຕີມເງິນທຸກຄັ້ງຮັບສ່ວນລົດ5%, ຂະຫຍາຍການຕະຫຼາດຫ້າຊັ້ນເລິກ, ຮັບຄ່າບໍລິຫານ10%, ຈ່າຍວັນລະ500,000 ກີບ, ເດືອນລະ15 ລ້ານກີບ, ຄ່າລິຂະສິດ0.3, ລົງເລິກເຈັດຊັ້ນເລີຍທີດຽວ. ແພັກເກັດປົດລັອກໃຫ້ສະມາຊິກໃໝ່10 ຫາ 50%. ແລ້ວກໍຕຳແໜ່ງເອສ ລົງທຶນເທົ່າໃດກັນແທ້? ລົງທຶນຢູ່ທີ່200,000 ກີບ ແມ່ນບໍ່? ເພາະວ່າເຮົາໄດ້ມູນຄ່າໂທຄືນ50,000 ກີບ. ມາເບິ່ງວິທີການສ້າງລາຍໄດ້ກັນເລີຍ. ອັນນີ້ໃຫ້ທຸກທ່ານນີ້ເຮັດຕາມຫຼັກສູດ ພາຍໃນ3 ເດືອນຈະໄດ້ຮັບເງິນຫຼັກ100 ລ້ານ. ມີເງື່ອນໄຂໃຫ້ເຮັດສາມຂໍ້, ຖ້າທ່ານໝັ້ນໃຈວ່າຕົວເອງເຮັດໄດ້ສາມຂໍ້ນີ້ ມາເລີຍທຸກທ່ານ. ໜຶ່ງ ຄືເຮົາຕ້ອງລົງທຶນ250,000 ກີບ ໃຫ້ຕົວເອງເປັນຕຳແໜ່ງ250,000 ກີບ. ຂໍ້ທີສອງ ຊວນສອງຄົນໄດ້ບໍ່ເນາະ? ພາຍໃນ7 ວັນນີ້ນະ ເຮົາສາມາດຊວນໄດ້ບໍ່? ຖ້າເຮົາຄິດວ່າເຮົາຊວນໄດ້ ເຮັດໄດ້ ມາເລີຍ. ສອງຄົນເທົ່ານັ້ນ, ສອງຄົນທີ່ມີເງິນ250,000 ກີບ ທຸກທ່ານ ແລ້ວທຸກທ່ານຈະປະສົບຄວາມສຳເລັດ. ຂໍ້ສາມ ຊ່ວຍສອງຄົນທີ່ເຮົາຊວນມາ, ຊ່ວຍໃຫ້ສອງຄົນທີ່ເຮົາແນະນຳມານີ້ໃຫ້ໄດ້ເງິນ. ໃນເມື່ອຊ່ວຍເຂົາເຈົ້າໄດ້ເງິນແລ້ວ ເຂົາເຈົ້າກໍມີກຳລັງໃຈ, ເຂົາເຈົ້າກໍເຮັດວຽກຕໍ່ໄປເນາະ, ເຂົາເຈົ້າກໍຊ່ວຍຄົນສອງຄົນຕໍ່ໄປເລື້ອຍໆ. ມາເບິ່ງກັນເລີຍວ່າມັນໄດ້ແບບໃດ. ລວມລາຍໄດ້3 ເດືອນນີ້102,745,000 ກີບ. ໂຄງການເອສ3 ເດືອນ 100 ລ້ານເນາະ. ມາເບິ່ງນຳກັນເລີຍ. ອາທິດທີໜຶ່ງ 7 ວັນ ຫ້ອງວ່າໜຶ່ງອາທິດ. ສອງຄົນນີ້ເຮົາຈະມີລາຍໄດ້ຢູ່ຄົນລະ25,000 ກີບ ຄືຄ່າແນະນຳ. ສອງຄົນໄດ້50,000 ຄ່າບໍລິຫານອີກ25,000 ລວມແລ້ວ75,000. ແຕ່ຊ່ວງນີ້ຫາຕົ້ນປີ2020 ເປັນໂປຣໂມຊັນຕ້ອນຮັບປີ2020ນີ້ ເພີ່ມໃຫ້ອີກ50,000 ກີບ ສຳລັບຄົນທີ່ເຮົາແນະນຳໂດຍຕົງ. ສ່ວນສອງຄົນໄດ້125,000 ກີບເນາະ. ແລ້ວອາທິດຕໍ່ໄປເນາະ ຊ່ວຍສອງຄົນທີ່ເຮົາຊວນມານີ້ ເຮັດຈັ່ງໃດ? ສອງຄົນແນະນຳຄົນລະສອງ ອອກສີ່ຄົນ. ສີ່ຄົນນີ້ເຮົາມີຄ່າແນະນຳຢູ່ທີ່40,000 ກີບ ແລ້ວກໍຄ່າບໍລິຫານຢູ່ທີ່50,000 ກີບ. ອາທິດທີສາມເນາະ ສອງຄົນກໍຊ່ວຍຄົນລະສອງເຂົາເຈົ້າຕໍ່ໄປ ກໍຈະເກີດເປັນແປດຄົນ. ອາທິດທີສາມ ອາທິດທີສາມເຮົາໄດ້ໂບນັດ40,000 ກີບ ແລ້ວກໍຄ່າບໍລິຫານຢູ່ທີ່100,000 ກີບ. ອາທິດທີສີ່ ແປດຄົນແນະນຳຄົນລະສອງ ອອກ16 ຄົນ. ເຮົາມີລາຍໄດ້ຄ່າແນະນຳຢູ່ທີ່80,000 ກີບ, ຄ່າບໍລິຫານ200,000 ລວມທັງໝົດກັບໂປຣໂມຊັນ635,000 ກີບ ພາຍໃນເດືອນທີໜຶ່ງ. ເຮົາຊວນແຄ່ສອງຄົນ, ເຮັດວຽກງ່າຍໆ, ລົງທຶນແລ້ວຊວນແຄ່ສອງຄົນ. ຕອນນີ້ເຮົາກໍຖືວ່າເຮົາໄດ້ກຳໄລແລ້ວ, ເຮົາລົງທຶນພຽງແຕ່200,000 ກີບແມ່ນບໍ່? ເຮົາໄດ້ມາແລ້ວເດືອນທຳອິດ635,000. ມາເບິ່ງຕໍ່ໄປ ອາທິດທີຫ້າ 16 ຄົນແນະນຳຄົນລະສອງ ອອກ32, ເຮົາໄດ້ຄ່າແນະນຳຢູ່ທີ່160,000, ຄ່າບໍລິຫານຢູ່ທີ່400,000 ກີບ. ເດືອນນີ້ເຮົາໄດ້560,000, ອາທິດນີ້ເຮົາໄດ້560,000, ອາທິດທີຫົກເຮົາໄດ້ຢູ່ທີ່800,000 ໄດ້ແຕ່ຄ່າບໍລິຫານເນາະ, ຄ່າແນະນຳໄດ້ຫ້າຊັ້ນເລິກ. ຕອນນີ້ຊັ້ນທີຫົກນີ້ຖືວ່າບໍ່ໄດ້ຄ່າແນະນຳແລ້ວເນາະ. ຕອນນີ້ຄ່າບໍລິຫານນີ້ບໍ່ມີຈຳກັດຊັ້ນ ໄດ້ໄປຕະຫຼອດເລີຍ. ອາທິດທີເຈັດໄດ້1,600,000, ອາທິດທີແປດໄດ້3,200,000, ເດືອນນີ້ເຮົາໄດ້6,160,000 ກີບເນາະ. ອາທິດທີເກົ້າເຮົາໄດ້6,400,000 ກີບ, ອາທິດທີ 10ໄດ້12,800,000, ອາທິດທີ11ເນາະ ໄດ້25,600,000 ກີບ, ອາທິດທີ12ໄດ້51,200,000 ກີບ. ລວມແລ້ວໃນເດືອນນີ້ເຮົາໄດ້96 ລ້ານກີບເລີຍ. ຖືວ່າ3 ເດືອນເຮົາໄດ້102,845,000 ກີບ. ຊັ້ນວ່າຊັ້ນຊະ ໄດ້ສ່ຳນີ້ເລີຍ. ຖືວ່າ3 ເດືອນນີ້ເຮົາເຮັດວຽກບໍ່ໄດ້ຫຼາຍເລີຍ. ໜຶ່ງ ລົງທຶນ250,000, ສອງ ຊວນສອງຄົນມາ, ສາມ ຊ່ວຍສອງຄົນ. ເຮັດຈັ່ງໃດເຂົາຈະໄດ້ຄົນລະສອງຄົນ? ແຕ່ລະຄົນທີ່ເຂົ້າມາໃນໂຄງການນີ້ ຢາກໃຫ້ເຮັດຄືກັນ, ກັອບປີ້ຄືກັນ, ແລ້ວທຸກທ່ານຈະມີລາຍໄດ້ແບບນີ້ຄືກັນໝົດທຸກຄົນເລີຍ. ຖ້າເຮົາເຮັດໄດ້100% ໄດ້102 ລ້ານ, ຖ້າເຮັດບໍ່ໄດ້100% ໄດ້50% ໄດ້51 ລ້ານ, ເຮັດໄດ້20% ໄດ້20 ລ້ານ. ອັນນີ້ຂຶ້ນກັບທ່ານຈະເລືອກເຮັດຈັກເປີເຊັນ. ຖ້າທ່ານບໍ່ເຮັດເລີຍກໍຄືບໍ່ໄດ້, ເຮັດ10%ກໍໄດ້10 ລ້ານໄປ, ເຮັດ20ກໍໄດ້20ໄປ, ເຮັດ50ກໍໄດ້50 ລ້ານເນາະ, ເຮັດ100%ກໍໄດ້102 ລ້ານ. ຍັງມີລາຍໄດ້ລິຂະສິດລົງເລິກເຖິງເຈັດຊັ້ນ. ຈຳນວນຄົນຄືເຮົາແນະນຳ10 ຄົນ, ເຕີມຄົນລະແສນ, ເຮົາໄດ້3,000 ກີບ. 10 ຄົນແນະນຳຄົນລະ10, ເຕີມຄົນລະແສນ ໄດ້30,000 ກີບ. 100 ຄົນແນະນຳຄົນລະ10 ເປັນພັນ, 1,000 ຄົນເຕີມຄົນລະແສນ ໄດ້300,000. ຊັ້ນທີສີ່ ເປັນ 10,000 ຄົນ ເຕີມຄົນລະແສນ ໄດ້ 3 ລ້ານ. ຊັ້ນທີຫ້າ 100,000 ຄົນ ເຕີມຄົນລະແສນກີບ ໄດ້ 30 ລ້ານ. ຊັ້ນທີຫົກ ຊັ້ນທີເຈັດ ໄດ້ລົງເລິກເຖິງເຈັດ. ພາຍໃນເຈັດຊັ້ນມີຈັກຄົນກໍແລ້ວແຕ່ ເຮົາໄດ້ແບບນີ້ທັງໝົດເລີຍເນາະ. ມີຈັກຄົນແລ້ວ ເອົາຍອດເຕີມຂອງແຕ່ລະຄົນມາຄູນ 0.3 ຈະເກີດເປັນລາຍໄດ້ຂອງເຮົາ. ພາຍໃນເຈັດຊັ້ນນີ້ເຮົາໄດ້ນຳໝົດທຸກຄົນເລີຍ ບໍ່ວ່າເຮົາຈະຮູ້ຈັກຫຼືບໍ່ຮູ້ຈັກກໍແລ້ວແຕ່. ສ່ວນແຕ່ 10 ຄົນນີ້ 10 ຄົນກໍບອກຕໍ່ໄປ 100 ຄົນກໍບອກຕໍ່ໄປ ບອກຕໍ່ໆກັນໄປ ໂດຍທີ່ເຮົາບໍ່ຮູ້ຈັກແຕ່ໄດ້ເງິນ. ລວມແລ້ວກໍຄືຖ້າມີຄົນແບບຊີ້ກໍໄດ້ແບບນີ້ເລີຍ. ເຮົາເຮັດຈັກ 5 ເດືອນຫຼື 5 ປີ ເຮົາມີລູກຄ້າຈັກແສນຄົນ ເຮົາກໍໄດ້ເດືອນລະ 30 ລ້ານຂຶ້ນແລ້ວ. ງ່າຍໆແບບນີ້ເລີຍເນາະ ງ່າຍໆແບບນີ້ເລີຍ. ຍັງມີໂປຣໂມຊັນສຳລັບຄົນສ້າງຝັນ. ສຳລັບຕຳແໜ່ງ S ແນະນຳ 5G ຕຳແໜ່ງຂອງເຮົາປ່ຽນເປັນຕຳແໜ່ງ G ເລີຍທັນທີ. ອັນນີ້ໝົດເຂດກຳນົດວັນທີ 30 ເດືອນ 12 ນີ້ເທົ່ານັ້ນ. ຕຳແໜ່ງນີ້ຍັງອີກເກືອບ 2 ເດືອນ ເປັນໂປຣໂມຊັນຕ້ອນຮັບປີ 2020. ໂປຣໂມຊັນສຸດຮິດຕິດປີກບິນສູ່ຄວາມສຳເລັດນີ້ ຕຳແໜ່ງ S ແນະນຳຕຳແໜ່ງ S ຮັບໂບນັດ 50,000 ກີບຕໍ່ໜຶ່ງຄົນນີ້ນະ. ເຮົາແນະນຳຄົນມາລົງ 250,000 ກີບໄດ້ 50,000 ກີບຕໍ່ຄົນ. ໝົດກຳນົດຢູ່ທີ່ວັນທີ 1 ເດືອນ 5 2020. ມາຮອດນີ້ກໍຖືວ່າວິດີໂອນີ້ກໍໄດ້ສິ້ນສຸດລົງ. ດັ່ງນັ້ນ ຂ້າພະເຈົ້າກໍຂໍຂອບໃຈທີ່ຕິດຕາມຕັ້ງແຕ່ຕົ້ນຈົນຈົບ ແລ້ວພົບກັນໃນວິດີໂອຖັດໄປ.